ວິທີການຈັດການອໍເດີ ເມື່ອຕົວແທນສົ່ງອໍເດີມາແລ້ວ ພວກເຮົາຈະເບິ່ງແນວໃດ, ຈັດການແນວໃດ ແລະ ຈະແພັກເຄື່ອງແນວໃດ, ລາຍລະອຽດອີ່ຫຍັງຕ່າງໆຢູ່ໃນອໍເດີລູກຄ້າ ພວກເຮົາສາມາດເບິ່ງໄດ້ແນວໃດ, ໄປເບິ່ງກັນ. ວິທີການຈັດການອໍເດີຕົວແທນ ໃຫ້ເຮົາເຂົ້າໄປຢູ່ທີ່ອໍເດີຂອງຂ້ອຍເລີຍ ຫຼືວ່າຢູ່ທີ່ໜ້າແດັຊບອດ ມັນກໍຈະຂຶ້ນຄຳວ່າອໍເດີບ່ອນນີ້. ເວລາທີ່ມີອໍເດີໃໝ່ ມັນຈະຂຶ້ນແຈ້ງເຕືອນຄ້າຍໆຄືຈັ່ງຊີ້ແຫຼະ, ຂຶ້ນແຈ້ງເຕືອນວ່າມີອໍເດີໃໝ່ເຂົ້າມາ. ເຮົາສາມາດຄລິກເຂົ້າໄປ ແລ້ວກໍມັນຈະເຫັນລາຍການອໍເດີຕ່າງໆຢູ່ໃນນີ້. ຢູ່ໃນນີ້ ອໍເດີທັງໝົດຂາຍເອງແມ່ນອໍເດີທີ່ວ່າທາງຮ້ານຄ້າຂາຍເອງ ແລ້ວກໍຈາກຕົວແທນ, ອັນນີ້ແມ່ນອໍເດີຈາກຕົວແທນ ມີທັງໝົດເທົ່າໃດ, ເປັນອໍເດີທີ່ມາຈາກການສ້າງຢູ່ໃນແອັບບໍ່ ຫຼືວ່າອໍເດີອອນລາຍ ທີ່ວ່າມາຈາກແຄຕາລັອກອອນລາຍ ຫຼືວ່າອໍເດີມາຈາກການໄລຟ໌ສົດ. ແລ້ວກໍອໍເດີທັງໝົດໂຕນີ້ແມ່ນເປັນການກອງວ່າອໍເດີໃໝ່ເທົ່າໃດ, ອໍເດີແພັກແລ້ວເທົ່າໃດ. ໂຕນີ້ຈະເປັນອໍເດີແພັກແລ້ວເນາະ, ຕອນນີ້ຈະບໍ່ມີອໍເດີໃໝ່ເລີຍ. ດຽວຂ້ອຍຈະເຮັດຕົວຢ່າງອໍເດີໃໝ່ເຂົ້າມາ. ໃນກໍລະນີທີ່ວ່າຮ້ານຄ້າຢາກສ້າງອໍເດີເອງ ສາມາດເຂົ້າມາຢູ່ບ່ອນນີ້ ສ້າງອໍເດີໃໝ່ບ່ອນນີ້. ໜ້າຕ່າງໂຕນີ້ຈະຄ້າຍໆຄືກັບຕົວແທນເນາະ, ຄັນຖ້າເບິ່ງຢູ່ໃນມຸມມອງຂອງໂທລະສັບຈະເປັນລັກສະນະຈັ່ງຊີ້ເລີຍ. ໃນກໍລະນີທີ່ວ່າເຮົາຢາກສ້າງອໍເດີເອງ, ເຮົາຂາຍເອງ, ເຂົ້າມາແລ້ວເຮົາມາເລືອກເອົາວ່າຈະເອົາສິນຄ້າໂຕໃດ, ເຊັ່ນວ່າສິນຄ້າໂຕນີ້, ໂຕນີ້ເບີສີຂາວເບີ 32 ແລະ ໂຕນີ້ແດ່ສີແດງເບີ 38 ມັນກໍຈະຂຶ້ນມາບ່ອນນີ້ເນາະ. ນີ້ ລາຍການທີ່ເຮົາເລືອກເມື່ອກີ້ນີ້, ເຮົາສາມາດເພີ່ມຈຳນວນໄດ້ ຫຼືວ່າລົບອອກໄດ້. ມັນຈະສະແດງໃຫ້ຮູ້ວ່າມື້ນີ້ນະ ເຮົາສາມາດສ້າງອໍເດີໄດ້ຈັກອໍເດີແລ້ວ, ມັນຈະຂຶ້ນຢູ່ບ່ອນນີ້. ແຖວທາງລຸ່ມກໍຈະເປັນແບບໜ້າຕົວແທນເລີຍ. ອໍເດີນີ້ເປັນອໍເດີເກັບເງິນປາຍທາງ ຫຼືວ່າອໍເດີທີ່ຈ່າຍແລ້ວ. ຄັນຖ້າຈ່າຍແລ້ວກໍກົດຕົວນີ້. ອໍເດີນີ້ຈະເປັນອໍເດີເກັບປາຍທາງ. ຄ່າເຄື່ອງທັງໝົດຢູ່ບ່ອນນີ້ມັນຈະເປັນອໍໂຕ້ ແຕ່ບໍ່ແມ່ນຄ່າເຄື່ອງທີ່ແທ້ຈິງເນາະ, ສາມາດແກ້ໄຂໄດ້. ສົມມຸດວ່າຄ່າເຄື່ອງທັງໝົດເລີຍສອງໂຕນັ້ນເປັນ 800,000 ກີບ, ພິມໃສ່ເລີຍ. ເລືອກຂົນສົ່ງວ່າຊິເອົາຂົນສົ່ງໃດ, ເຮົາສາມາດເພີ່ມຂົນສົ່ງໄດ້ຢູ່ບ່ອນນີ້ເດີ. ສົມມຸດວ່າ JT ເຮົາອາດຈະເພີ່ມເຂົ້າມາໄດ້ ນີ້ ບ່ອນນີ້ເລີຍ. ຂ້ອຍຈະເລືອກເປັນ JT ເດີ. ແລ້ວລູກຄ້າຄົນນັ້ນຮັບຢູ່ສາຂາໃດ? ສາຂາຄຳຮຸ່ງ. ເບີໂທລູກຄ້າໄດ້ເທົ່າໃດ? 98229080. ຄ່າສົ່ງເດ້ ແມ່ນໃຜເປັນຜູ້ຈ່າຍ? ສ່ວນຫຼາຍແລ້ວຄ່າສົ່ງຈະຈ່າຍປາຍທາງເນາະ. ແລະ ໂຕນີ້ແມ່ນຮູບພາບແຊັດລູກຄ້າ. ພວກເຮົາສາມາດເອົາມາແນບໃສ່ບ່ອນນີ້ໄດ້ ເພື່ອທີ່ວ່າເວລາເຄື່ອງຖືກຕີກັບ ຫຼືວ່າເຮົາຈະຄົ້ນຫາລູກຄ້າຫັ້ນນະ ສາມາດເບິ່ງຮູ້ຢູ່ບ່ອນນີ້ໄດ້. ສ່ວນອັນລຸ່ມກໍຈະເປັນການສະຫຼຸບຍອດ. ຍອດທີ່ລູກຄ້າຕ້ອງຈ່າຍແມ່ນ 800,000 ກີບ, ຕົ້ນທຶນ 300,000 ກີບ, ກຳໄລຫຼັງຫັກຕົ້ນທຶນແລ້ວ 500,000 ກີບ. ນີ້ກໍຄືຈຳນວນທີ່ລູກຄ້າຕ້ອງຈ່າຍທັງໝົດ. ຫຼັງຈາກນັ້ນກົດຢືນຢັນອໍເດີ. ການສ້າງອໍເດີ ບໍ່ວ່າຈະເປັນຮ້ານຄ້າ ຫຼືວ່າເປັນຕົວແທນ ສ້າງອໍເດີຄ້າຍໆດຽວກັນ. ຫຼັງຈາກສ້າງປຶບ ແລ້ວມັນກໍຈະຂຶ້ນມາທີ່ອໍເດີໃໝ່ບ່ອນນີ້. ໂຕນີ້ກໍເປັນສະຖານະອໍເດີໃໝ່. ເຮົາສາມາດປ່ຽນສະຖານະໂດຍການຄລິກເຂົ້າບ່ອນນີ້ເລີຍ. ສົມມຸດວ່າຂ້ອຍຢາກປ່ຽນອໍເດີນີ້ເປັນອໍເດີທີ່ແພັກແລ້ວ. ອໍເດີທີ່ແພັກແລ້ວມາໃຫ້ແນບຮູບສິນຄ້າທີ່ເຮົາແພັກ. ຫຼັງຈາກນັ້ນອັບເດດສະຖານະ. ຫຼັງຈາກອັບເດດສະຖານະແລ້ວ ມັນກໍຈະບອກວ່າແພັກແລ້ວ. ເວລາທີ່ເຮົາແພັກແລ້ວປຶບ ມັນຈະຂຶ້ນແຈ້ງເຕືອນຢູ່ທີ່ຕົວແທນເລີຍ. ຖ້າເປັນອໍເດີຈາກຕົວແທນ ມັນຈະບອກວ່າ ອໍເດີຂອງທ່ານຖືກແພັກແລ້ວເດີ. ແລະ ຢູ່ໃນລາຍລະອຽດອໍເດີນີ້ ເຮົາສາມາດເຂົ້າມາເບິ່ງລາຍລະອຽດໄດ້ໂດຍການຈິ້ມເຂົ້າໄປ ຫຼືວ່າຄັນຖ້າເຮົາຈະເບິ່ງຮູບກໍສາມາດເບິ່ງຮູບນີ້ໄດ້ເນາະ. ແລະ ຄັນຖ້າເຮົາຈະເບິ່ງລາຍລະອຽດ ສາມາດຈິ້ມເຂົ້າໄປໄດ້ເລີຍ. ມັນກໍຈະເປັນລາຍລະອຽດກ່ຽວກັບອໍເດີນັ້ນ ແລ້ວກໍຮູບສິນຄ້າທີ່ເຮົາແພັກແລ້ວກໍຈະຂຶ້ນຢູ່ນີ້. ໃນກໍລະນີທີ່ວ່າເຮົາປ່ຽນສະຖານະເປັນແພັກແລ້ວ ມັນຈະມີສະຫຼຸບຍອດຫຼາຍໆຢູ່ບ່ອນນີ້ເນາະ. ເຮົາໄດ້ກຳໄລເທົ່າໃດ, ຍອດເທົ່າໃດ. ໃນກໍລະນີທີ່ວ່າຕົວແທນຄົນນັ້ນຢາກລົບອໍເດີໂຕນີ້ ຈະບໍ່ສາມາດລົບໄດ້ເດີ. ຄັນຖ້າເປັນຝັ່ງຕົວແທນຈະບໍ່ສາມາດລົບໄດ້ ເພາະວ່າຮ້ານຄ້າຢືນຢັນວ່າແພັກສິນຄ້າແລ້ວ ຈະບໍ່ສາມາດລົບໄດ້. ແຕ່ວ່າຄັນຖ້າຍັງເປັນສະຖານະອໍເດີໃໝ່ ຫຼືວ່າບໍ່ທັນແພັກຢູ່ ສາມາດແກ້ໄຂ ຫຼືວ່າລົບໄດ້. ແຕ່ຖ້າປ່ຽນເປັນສະຖານະແພັກແລ້ວ ຈະບໍ່ສາມາດລົບໄດ້ສຳລັບຕົວແທນ, ແຕ່ຮ້ານສາມາດລົບໄດ້. ຂະນະລົບຈະມີໃສ່ລະຫັດໂຕນີ້ເພື່ອຢືນຢັນການລົບ, ໃສ່ລະຫັດສີ່ໂຕໂຕນີ້ 3905. ຫຼັງຈາກນັ້ນກໍກົດລົບໄດ້ເລີຍ, ມັນກໍຈະລົບໃຫ້ລຽບຮ້ອຍແລ້ວ, ອໍເດີໂຕນັ້ນກໍຈະຫາຍໄປແລ້ວ. ສຳລັບຕົວແທນແລ້ວບໍ່ສາມາດລົບໄດ້ ຫຼັງຈາກທີ່ວ່າຮ້ານຄ້າຢືນຢັນການແພັກສິນຄ້າແລ້ວ. ແລະ ຕໍ່ມາພວກເຮົາຈະມາເບິ່ງບິນສົ່ງເຄື່ອງ. ເຮົາສາມາດພິມບິນສົ່ງເຄື່ອງໄດ້, ເຂົ້າບ່ອນນີ້ເລີຍ, ໃບບິນ ຫຼືພິມບ່ອນນີ້. ເຂົ້າມາບ່ອນນີ້, ໂຕນີ້ເຮົາສາມາດເລືອກຂະໜາດເຈ້ຍໄດ້ວ່າເຈ້ຍຂອງເຮົານະມີຂະໜາດເທົ່າໃດ, ເລືອກເອົາ ຫຼືວ່າກຳນົດໄດ້. ພວກເຮົາຈະເລືອກເອົາສະເພາະບິນນີ້ ຫຼືວ່າເລືອກເອົາໃບບິນຂອງຕົວແທນຄົນນີ້. ສົມມຸດວ່າຕົວແທນຄົນນີ້ມີອໍເດີຫຼາຍ, ມື້ນີ້ອາດຈະເປັນ 10 ອໍເດີ, ມັນກໍຈະຂຶ້ນຢູ່ບ່ອນນີ້ ແບບພິມຄັ້ງດຽວເລີຍ. ແຕ່ວ່າອັນນີ້ແມ່ນເລືອກສະເພາະສະບັບນີ້. ແບບນີ້ເລືອກເອົາທັງໝົດ ຫຼືວ່າກຳນົດຊ່ວງເວລາໄດ້ວ່າເຮົາຈະພິມຕັ້ງແຕ່ວັນທີໃດຮອດວັນທີໃດ. ໂຕນີ້ຂ້ອຍຈະເລືອກເອົາສະເພາະບິນນີ້ເນາະ ເພາະວ່າມີໂຕດຽວ. ຫຼັງຈາກນັ້ນເຂົ້າມາພິມ ແລະ ບັນທຶກ, ມັນຈະເຊບເປັນ PDF ມັນກໍຈະເປັນປະມານນີ້ ໜ້າຕາບິນຂອງເຮົາ ແລະ ເຮົາສາມາດເຊບເປັນ PDF ແລ້ວກໍໄປພິມໃນປຣິນເຕີເຮົາໄດ້ເລີຍ. ນີ້ຄືວິທີການຈັດການອໍເດີ ແລະ ກໍເບິ່ງອໍເດີ ແລ້ວກໍແພັກເຄື່ອງໃຫ້ລູກຄ້າຕົວແທນ ງ່າຍໆແບບນີ້ເລີຍ.